0504 0504 05 30 ນາທີສຳເລັດ ເຮັດໜ້າທີ່ກະກຽມສຳເລັດ. ໄດ້ ໃຫ້ສະໄພລໍຖ້າເຮັດໜ້າທີ່ສັນຍານທາງໃຫ້ທະຫານຂ້າມຜ່ານ. ໄດ້ ສາຍທຳລາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາບຸນປອດ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງວ່າມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມຂ່າວພາກສະໜາມ ຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ແລະ ໃນມື້ນີ້ກໍຈະນຳພາບັນດາທ່ານມາເບິ່ງການປະສານສຽງແຕກຕົວຈິງຂອງນັກຮຽນກໍ່ສ້າງນາຍສິບຊຸດທີ 33 ຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມໄດ້. ໂຮງຮຽນເຫຼົ່າຮົບຊ່າງແສງ 506 ໄດ້ຈັດຕັ້ງນຳພານັກຮຽນຫັດແອບເຄື່ອນທັບປະສານສຽງແຕກ ເພື່ອສັງລວມບົດຮຽນໃຫ້ນັກຮຽນກໍ່ສ້າງຊຸດທີ 33 ລະບົບ 1 ປີ ປະຈຳສົກຮຽນ 2024 ຫາ 2025 ໂດຍມີສະຫາຍພັນເອກ ມອນໄທ ສະລິດໄຊ ຮອງຫົວໜ້າກົມຊ່າງແສງ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະອຳນວຍການໂຮງຮຽນເຫຼົ່າຮົບຊ່າງແສງ 506, ມີພະແນກການ, ກອງພັນ, ຄະນະຮັບຜິດຊອບ, ພະນັກງານ, ຄູອາຈານ ແລະ ນັກຮຽນກໍ່ສ້າງນາຍສິບຊຸດທີ 33 ເຂົ້າຮ່ວມ. ການຈັດຕັ້ງຫັດແອບເຄື່ອນທັບ ແລະ ປະສານສຽງແຕກໃນຄັ້ງນີ້ ແມ່ນເປັນການທົບທວນຄືນບັນດາບົດຮຽນທີ່ໄດ້ຝຶກແອບຮ່ຳຮຽນໃນໄລຍະຜ່ານມາ ແລະ ເປັນການປະຕິບັດແຜນອົບຮົມຫັດແອບສັງລວມບົດຮຽນປະສານສຽງແຕກຂອງນັກຮຽນກໍ່ສ້າງນາຍສິບຊຸດທີ 33 ຂັ້ນໝວດ, ຂັ້ນຈຸ ແລະ ໝູ່ຊ່າງແສງ. ສະນັ້ນ ໃນການຈັດຕັ້ງຫັດແອບຄັ້ງນີ້ເນາະ ພວກຂ້າພະເຈົ້າກໍຖືວ່າໄດ້ເນັ້ນໜັກເຂົ້າສູ່ໃນຫຼັກການນຳໃຊ້ອຸປະກອນຊ່າງແສງເຂົ້າໃນການຫັດແອບ. ສະນັ້ນ ໃນການຫັດແອບຄັ້ງນີ້ກໍຖືວ່າໄດ້ນຳໃຊ້ ຖືວ່າອຸປະກອນຊ່າງແສງຜ່ານຂ້າມສະໜາມມິນຂອງສັດຕູ, ຜ່ານຂ້າມສິ່ງກີດຂວາງຂອງສັດຕູດ້ວຍຮົ້ວໜາມ. ສະນັ້ນ ໃນການຈັດຕັ້ງຫັດແອບ ຖືວ່າໃນການປະສານສົມທົບແຕ່ລະພາກສ່ວນ ກໍຖືວ່າໄດ້ມີຄວາມເອົາໃຈໃສ່ ແລະ ໄດ້ມີຜົນສຳເລັດສູງໃນການຈັດຕັ້ງຫັດແອບ. ອ້າຍນ້ອງກໍຖືວ່າເກັບໄດ້ ກຳໄດ້ບົດຮຽນ ກໍຖືວ່າຢ່າງຄ່ອງແຄ້ວ. ການນຳໃຊ້ອາວຸດ ແລະ ລູກກະສຸນ ແລະ ການນຳໃຊ້ອຸປະກອນຂອງຊ່າງແສງເຂົ້າທຳລາຍສິ່ງກີດຂວາງຂອງສັດຕູ ກໍຖືວ່າໄດ້ເຮັດໄດ້ດີ ແລະ ກໍອ້າຍນ້ອງສາມາດເກັບກຳບົດຮຽນ ຖືວ່າຄັ້ງນີ້ກໍຖືວ່າໄດ້ຄຸນນະພາບສູງເນາະ. ສະນັ້ນຖືວ່າໃນຂໍ້ສະດວກ ຂໍ້ຫຍຸ້ງຍາກໃນການຫັດແອບ ກໍຄື ກໍຖືວ່າດິນຟ້າອາກາດເນາະ ມີຄວາມຮົບເອົ້າເນາະ ຖືວ່າອ້າຍນ້ອງກໍຖືວ່າມີຄວາມອິດເມື່ອຍເນາະ ໃນການຈັດຕັ້ງຫັດແອບຂອງເຮົາເນາະ ກໍມີເທົ່ານັ້ນເນາະ. ຜ່ານການຫັດແອບຕົວຈິງ ເຫັນໄດ້ວ່າບັນລຸໄດ້ຕາມລະດັບຄາດໝາຍ 100% ເຊິ່ງຜົນສຳເລັດໃນການຝຶກແອບຮ່ຳຮຽນໃນຄັ້ງນີ້ ຄູອາຈານເປັນຜູ້ຖ່າຍທອດວິຊາຄວາມຮູ້ຄວາມສາມາດໃຫ້ແກ່ນັກຮຽນ, ແຕ່ສິ່ງສຳຄັນແມ່ນການຕັດສິນໃຈຂອງນັກຮຽນແຕ່ລະຄົນທີ່ເຂົ້າຮັບການອົບຮົມຫັດແອບ ແລະ ຕັ້ງໜ້າຄົ້ນຄວ້າຮ່ຳຮຽນ ເພື່ອກຳແໜ້ນບັນດາບົດຮຽນທັງພາກທິດສະດີຫຼັກການ ແລະ ພາກປະຕິບັດຕົວຈິງໄດ້ຮັບໝາກຜົນສູງ. ຜ່ານການຝຶກແອບຮ່ຳຮຽນເນາະ ໃນໄລຍະທາງພາກທິດສະດີ ແລະ ລົງຕົວຈິງເນາະ ໄດ້ຄວາມຮູ້ຫຼາຍຢ່າງເນາະ ເປັນຕົ້ນກໍແມ່ນທາງພາກທິດສະດີເນາະ ພວກເຮົາກໍໄດ້ຮຽນຮູ້ກ່ຽວກັບທ່າຈັງຫວະໃນການຈັດວາງ ເປັນຕົ້ນແມ່ນມິນ ຫຼືວ່າທາດລະເບີດອີ່ຫຍັງຕ່າງໆ ການນຳໃຊ້ອາວຸດ ແລະ ລູກກະສຸນເນາະ ກໍໄດ້ຮັບຜົນດີເນາະ. ສ່ວນທາງພາກລົງຕົວຈິງເນາະ ພວກເຮົາກໍໄດ້ທິດຊີ້ນຳຈາກອາຈານເນາະ ຄູອາຈານໄດ້ສິດສອນວິທີການປະກອບ ການນຳໃຊ້ທຸກສິ່ງທຸກຢ່າງ ບໍ່ວ່າທາງການວາງມິນ ແລ້ວກໍທາງການນຳໃຊ້ອາວຸດລູກກະສຸນ ແລ້ວກໍໝາກຟ້າບິນ ແລ້ວກໍໄດ້ຮັບຜົນໄດ້ດີ ຄືດັ່ງທີ່ມາສະແດງມື້ນີ້ໃຫ້ເຫັນເນາະ. ໂອກາດນີ້ ສະຫາຍປະທານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄູອາຈານທີ່ໄດ້ເອົາໃຈໃສ່ຖ່າຍທອດບົດຮຽນ, ສ້າງເນື້ອໃນເອກະສານ, ສ້າງເງື່ອນໄຂໃຫ້ແກ່ນັກຮຽນ, ແກ້ໄຂຖືກຕາມຫຼັກການສູ້ຮົບ. ສຳລັບນັກຮຽນກໍໄດ້ເອົາໃຈໃສ່ເຮັດໜ້າທີ່ກະກຽມໃນທຸກດ້ານການຈັດຕັ້ງຮ່ຳຮຽນພື້ນຖານ ເຫັນວ່ານັກຮຽນກຳແໜ້ນທາງດ້ານທິດສະດີຫຼັກການ ແລະ ກໍລະນີຫັດແອບສູ້ຮົບໄດ້ຢ່າງຄ່ອງແຄ້ວ. ສິ່ງສຳຄັນແມ່ນຄູອາຈານຕ້ອງໄດ້ສະຫຼຸບຖອດຖອນບົດຮຽນຜ່ານການຈັດຕັ້ງອົບຮົມຫັດແອບໃນຄັ້ງນີ້, ຕ້ອງເສີມຂະຫຍາຍຈຸດດີ, ແກ້ໄຂຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອນຳໄປປັບປຸງແກ້ໄຂໃນຊຸດຕໍ່ໆໄປໃຫ້ດີຂຶ້ນ ແລະ ໄດ້ຮັບໝາກຜົນສູງກວ່າເກົ່າ. ທ່ານຜູ້ຊົມທີ່ບັນດາທ່ານໄດ້ຕິດຕາມຮັບຊົມໄປນັ້ນ ກໍແມ່ນການລາຍງານຂ່າວຈາກທາງໂທລະພາບກອງທັບປະຊາຊົນລາວ ກ່ຽວກັບການປະສານສຽງແຕກ ຂອງນັກຮຽນກໍ່ສ້າງນາຍສິບເຫຼົ່າຮົບຊ່າງແສງ 506 ຊຸດທີ 33 ເຊິ່ງວ່າຫຼັງຈາກທີ່ເຂົາເຈົ້າໄດ້ຮຽນທິດສະດີມາ ກໍໄດ້ລົງມາປະຕິບັດຕົວຈິງ ເຊິ່ງວ່າກໍໄດ້ມີການນຳເອົາທິດສະດີ ແລະ ຕົວຈິງມາປະສານສົມທົບກັນ ເພື່ອໃຫ້ໄດ້ໝາກຜົນອອກມາດີທີ່ສຸດ ແລະ ໃນປັດຈຸບັນນີ້ເຂົາເຈົ້າກໍກຳລັງປະຕິບັດຕົວຈິງຢູ່ໃນພາກສະໜາມ ບັນດາທ່ານກໍອາດຈະໄດ້ເຫັນໄປແລ້ວ ແລະ ຕອນນີ້ເວລາຂອງການນຳສະເໜີຂ່າວຈາກທາງໂທລະພາບກອງທັບປະຊາຊົນລາວກໍໄດ້ໝົດເວລາລົງພຽງເທົ່ານີ້. ມື້ໜ້າຈະນຳພາບັນດາທ່ານໄປຕິດຕາມຮັບຊົມການຝຶກແອບຮ່ຳຮຽນຢູ່ໃສ, ບັນດາທ່ານສາມາດຕິດຕາມຮັບຊົມໄດ້ຜ່ານທາງໂທລະພາບກອງທັບປະຊາຊົນລາວ ແລະ ສາມາດຕິດຕາມຮັບຊົມຂ່າວສານຍ້ອນຫຼັງໄດ້ທີ່ Facebook LATV, YouTube LATV, TikTok LATV ແລະ ເວັບໄຊ LATV.la. ສຳລັບມື້ນີ້ ເຮົາ ບຸນປອນ ພົມມະຈັກ ພ້ອມດ້ວຍທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ.